ບາຍດີທ່ານຜູ້ຊົມເນາະ ສະບາຍດີ. ມື້ນີ້ເຮົາກະລົງມາຕິດຕາມທາງແມ່ໃຫຍ່ເພິ່ນເນາະ ຫຼັງຈາກເພິ່ນໃຊ້ ຫຼືວ່າກິນ ຫຼືແມ່ໃຫຍ່ອິນຊີຂອງເຮົາກິນໄປປະມານໜຶ່ງຊຸດເນາະ ກະຊິມາຕິດຕາມເພິ່ນວ່າ ຫຼັງຈາກເພິ່ນກິນໄປແລ້ວ ອາການເພິ່ນເປັນແນວໃດເນາະ. ມື້ນີ້ເຮົາກະມາຢູ່ກັບອີ່ແມ່ເພິ່ນເນາະ ກະຊິມາຖາມເພິ່ນ. ສະບາຍດີແມ່. ສະບາຍ ດີ ສະບາຍດີ. ແມ່ຢູ່ບ້ານໃດເດ? ຢູ່ຫົວບາ ຫົວບາເນາະ. ມື້ນີ້ຊິມາຖາມແມ່ວ່າ ຫຼັງຈາກກິນແມ່ໃຫຍ່ອິນຊີຂອງເຮົາໄປເນາະ ແມ່ກິນເບິດຈັກຂວດອະ? ກິນເບິດຫ້າຂວດ ຍັງ ໂອ້ ກິນເບິດສີ່ ຍັງຫົກຂວດເນາະ. ໂດຍ ຫຼັງຈາກກິນໄປແລ້ວ ອາການເປັນແນວໃດ? ກິນລົງໄປນີ້ມັນຊິມຶນນຳຄາງແຂນ ລົງໄປແລ້ວມັນກະຄ່ອຍເຊົາຫາຍໄປ. ກິນແລ້ວມັນຄື ໂອ້ ທຳອິດນີ້ມັນມຶນເນາະ. ເອີ້ນວ່າມັນເກີດປະຕິກິລິຍາ ມັນຕໍ່ສູ້ກັນ. ແມ່ນ. ບັດນີ້ຫຼັງຈາກກິນຂວດສອງຂວດສາມໄປ ເປັນແນວໃດບັດນີ້? ອັນກິນຂວດສອງຂວດສາມໄປ ມັນກະມຶນຢູ່ບໍ່ແຮງ ມຶນຄ່ອຍໆ. ບັດເຮົາ ອັນກິນ ຕົວວ່າເຮົານອນໄປໄລຍະໜຶ່ງ ມັນກະເຊົາມຶນ. ໂອ້ ຖືວ່າຮູ້ສຶກວ່າອາການດີຂຶ້ນເນາະ. ເອີ ດີຂຶ້ນ ບັດນີ້ມັນກະເຊົາປວດ ປວດນຳຂໍ້ຂາ ເຮົາກະບໍ່ປວດຂາປວດແຂ້ງ ມັນດີ ຢາພະຍານົກອິນຊີ ໃຜບໍ່ທັນໄດ້ໃຊ້ ໃຊ້ ເອີ ມາລອງໄດ້ເນາະ ມາລອງໄດ້ ລອງເບິ່ງ. ແລ້ວຕົວນີ້ມັນຊິຊ່ວຍໃຫ້ແມ່ວ່າເປັນກະເພາະນຳບໍ່? ຕອນນັ້ນ ມັນຊ່ວຍກະເພາະນຳແມ່ນບໍ່? ເອີ ມັນຊິມີລົດຊາດແບບເຜື່ອນໆເນາະ ແບບເຜື່ອນ ໆ ມັນຊິເຮັດໃຫ້ເຮົາແບບວ່າເອື້ອມຂຶ້ນແມ່ນບໍ່? ເຮົາກິນລົງນີ້ແບບວ່າ ຄືວ່າອັນຂອງເຮົາເຕັມຊີ້ ເຮົາກິນລົງແບບວ່າມັນໂຍກລົງ. ໂດຍ ເຮົາເປັນຄືຂອງເຮົາບໍ່ໄດ້ກິນຫຍັງ ເປັນແບບວ່າມັນບໍ່ມີຫຍັງໃນທ້ອງນະ. ແຕ່ວ່າມັນຊິຊ່ວຍປັບປຸງ ແລ້ວກະແກ້ໄຂບັນຫາກະເພາະເຮົານຳເນາະ. ຖືວ່າຜ່ານການລອງຂອງອີ່ແມ່ເພິ່ນກະວ່າຮູ້ສຶກວ່າດີຂຶ້ນເນາະ. ຜູ້ໃດຢາກລອງ ຫຼືວ່າຢາກມາຖາມເພິ່ນ ເພິ່ນກະຊິໃຫ້ຄຳແນະນຳຕື່ມເນາະ ຜູ້ໃດບໍ່ເຊື່ອບໍ່ແນ່ໃຈຫັ້ນນະ. ເພາະວ່າອີ່ແມ່ລາວຢູ່ບ້ານງົວບາ ເມືອງຈຳປາສັກເຮົາເນາະ. ຂໍຝາກເນາະ ແມ່ອິນຊີ ສຳລັບຜູ້ໃດມີບັນຫາປວດແອວ ແລ້ວກະເປັນກະເພາະ ແມ່ນ ປວດຂໍ້ປວດຂາ ກະມາລອງເບິ່ງໄດ້ເນາະ. ຂໍຂອບໃຈເນາະ.